ສະບາຍດີເນາະທຸກຄົນເນາະ, ມື້ນີ້ເນາະ ເຮົາກໍໄດ້ມາເກັບໄຂ່ຢູ່ຟາມຂອງເຮົາ. ມັນຈະເປັນໜ້າຕາແບບນີ້ເລີຍ. ນີ້ກໍໄກ່ແມ່ ຍ່າງໆໄປແລ້ວກໍຈະໄປເກັບໄຂ່ອີກ. ນີ້ກໍແມ່. ມື້ນີ້ເຮົາກໍຊິມາເກັບໄຂ່ຢູ່ຟາມເນາະ. ນີ້ ມັນມີໄຂ່ຫຼາຍຟອງເນາະທຸກຄົນເນາະ. ນີ້ ອ້າຍເກືອກໍເກັບໄປ ເກັບໄປ ເກັບໄປ. ເຮົາກໍບໍ່ໄດ້ມານຳເນາະ ທຸກຄົນເນາະ. ນີ້ເລີຍ ອັນນີ້ຈະແມ່ນໄຂ່ຢູ່ທີ່ຟາມຂອງເຮົາລ້ຽງເອງເນາະ. ເຮົາກຳລັງຈະເກັບໄປ. ເອົາ ອັນນີ້ກໍແມ່ນໄຂ່ ເອົາ ອັນນີ້ແມ່ນຟາມຂອງພວກເຮົາເດີ ຢູ່ທີ່ສວນເອງ. ເອົາ ຄົນເກັບ ເອົາ ຍົກຂຶ້ນ ຍົກຂຶ້ນ. ນີ້ເອນາກຳລັງເກັບໄຂ່ຢູ່ຟາມເນາະ ສາມລູກເລີຍເນາະທຸກຄົນເນາະ. ບາດນີ້ຄົນຖື ໄກ່ຫຼາຍແຮງ ໄກ່ຫຼາຍແຮງ ໄຂ່ໂຄດຫຼາຍເລີຍ. ເຮົາກໍເກັບ ເກັບ ເກັບເອົາ ເກັບເອົາ. ຫຼັງຈາກທີ່ເຮົາເກັບໄຂ່ແລ້ວເນາະ ເຮົາກໍຈະມາທຳການຟັກໄຂ່ເນາະ ເພາະພັນໃຫ້ມັນເບາະເປັນຕົວ.